ມີຢູ່ພີ່ນ້ອງ ແຕ່ວ່າເຂົາເຮັດໄຮ່ເຂົາຄືກັນ. ຂ້ອຍຈົນເມື່ອຍ ເຮົາຈົມຜູ້ດຽວ ໂອ້ຍ ລຳບາກ. ໂອ້ຍ ຄອມເມັນມາບອກວ່າຢາກໃຫ້ທາງອາເຈືອງເອົາລົດນີ້ໄປທາງອື່ນແດ່ ຢ້ານວ່າຊັ້ນ. ໂດຍ. ມາເຫັນແລ້ວກໍ ໂອ້ຍ ນີ້ແຫຼະພີ່ນ້ອງເອີຍ ວົນວຽນນີ້ ລາວບໍ່ໄດ້ໄປໃສວະ ແມ່ນແທ້ ໝ່ອງໄກໆ ລູກຈັກໜ້ອຍ ຫັ້ນ ເຫັນບໍ່? ຕຳຫຍັງຫະ? ລາວລົ້ມຕະຫຼອດ. ເອົາໄປໂລດ ເອົາໄປໂລດ. ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງ ບ່າຍໂມງເດີພີ່ນ້ອງເດີ ຕອນນີ້ກໍເນາະ ແດດຮ້ອນອ້າວແສບບີໆ ຄືເກົ່າຄືເດີມເນາະ ພັດຕາມາຢູ່ໜ້າບ້ານເຮືອນເນາະ ຂອງທາງພະລັກນ້ອຍອີກຄືເກົ່າ ມື້ນີ້ກໍເນາະ ປາດໂທ້ເນາະ ເປັນຢູ່ໃດປ້າ ມາໃສ່ຖົງເທົ້າຄັກແທ້ມື້ນີ້ ໂອ້ ປານນັກກິລາເລີຍມື້ນີ້ເນາະ. ເອົາ ຄືວ່າລົມເຢັນແດ່ເນາະຊະ ຍ່າງເຂົ້າມາກິນຮ້ອນ ຊິລົມແດ່. ເອົາ ມື້ນີ້ຖືວ່າທາງອາເຈືອງນີ້ເປັນແນວໃດເນາະ ປູກເຂົ້າປູກນ້ຳ ແລ້ວ ແລ້ວລະ ປູກເຂົ້າ ຍັງ ຍັງຫຼາຍຢູ່ບໍ່? ໂດຍ ບໍ່ໄຫວແລ້ວ. ໂດຍ ບໍ່ໄຫວແລ້ວ ເຮັດຜູ້ດຽວ. ໂດຍ ເອົາຂະໜົມເດີ. ໂດຍ. ກັບໝາກໄມ້ ເອົາເບິ່ງກ່ອນ. ສະບາຍດີ. ໂທ້ ຍັງບໍ່ແລ້ວຢູ່ເນາະ. ໂດຍ. ອັນ ແບບວ່າຫາລະວານ ແບບວ່າຫາເຂົາເຈົ້າຊ່ອຍໄວ້ຊີ້ນີ້ ເຂົາເຈົ້າກໍບໍ່ໄປບໍ່? ປູກເຂົ້າຫັ້ນ ແບບວ່າຫາກັນຈັ່ງຊີ້ນະ. ເອົາແຮງບໍ່? ເອົາແຮງແບບປະມານນີ້ ເຂົາເຈົ້າບໍ່ໄດ້ໄປຊ່ອຍບໍ່? ບໍ່ລະ ເຂົາກໍຊັກເຂົ້າຄືກັນ. ເພາະວ່າອັນ ອ້າຍເຫັນຢູ່ບ້ານກະດັບເນາະ ເຂດຂອງທາງນ້ອງຫຼໍ່ແຄນ ແລ້ວເຂົາເຈົ້າຫາເອົາແຮງກັນໄດ໋. ໂດຍ. ມື້ດຽວແລ້ວລະ. ບໍ່ ເຂົາມີພີ່ນ້ອງຫຼາຍ. ຄືວ່າແລ້ວພີ່ນ້ອງເນາະ. ໂດຍ. ທັງເຈົ້າເລີຍຊະ ພີ່ນ້ອງກໍເຮັດວຽກເບິດແລ້ວວ່າຕິ. ໂດຍ. ເອີຍເນາະ ເອົາລະ ດຽວພູດຄຸຍຖາມນຳກັນພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງເນາະ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ດຽວເປີດຄລິບມາບັດບໍ່ເຫັນໜ້າຕົວຕົນ ດຽວທາງອັນນີ້ເພິ່ນຊິ ອັນນີ້ແຫຼະພີ່ນ້ອງເອີຍເນາະ ໄດ້ຍິນແຕ່ສຽງ ຊ່ອງຢູທູບເພິ່ນຊິຕວດສອບ ດຽວວ່າບໍ່ມີພາບຕົວຕົນແລ້ວມັນຊິຍາກໄດ໋ພີ່ນ້ອງເອີຍເນາະ. ຢ່າງໜ້ອຍກໍເຫັນພາບ ເຫັນເຈົ້າຂອງຊ່ອງກໍຍັງໄຄພີ່ນ້ອງເອີຍເນາະ. ອັນນີ້ໃດກໍ ຫື ກິນແມ່ ແກະໝາກສົ້ມມາໃຫ້ລາວຫະ ເອົາໝາກດິນຈີ່ກໍໄດ້ຫະ. ເນາະ ເອົາເບິ່ງກ່ອນພີ່ນ້ອງເອີຍ ກຳລັງຮື້ ກຳລັງຢາກກິນເນາະ. ໂດຍ. ໂອ້ ອອນຊອນຖົງເທົ້າເພິ່ນເດ້ເນາະ ຄັກອີ່ຫຼີນີ້. ໂອ້ຍ ຍິ່ງເຮັດບໍ່ຍິ່ງຕິ່ງຕ້ອງແລ້ວນະ. ເວີຍ ຕັດຜົມໃຫ້ລະບັດນີ້. ຕັດລະໄຫ້ຕະຫຼອດ. ເຈົ້າບໍ່ຕັດ? ແມ່ລາວ. ຊຸມຜົມຕີເມຍອີກວັນ ຕັດໄດ້ຂ້າງໜຶ່ງບໍ່? ໂດຍ. ມີດນັ້ນກະມັນບໍ່ອັນນັ້ນຊ້ຳ ມັນບໍ່ເຂົ້າ. ໄປຢູ່ຮ້ານໂລດ ໄປຫຍັງໃຫ້ເຈົ້າເຮັດບາດດຽວໂລດ ຈືດໂລດໄປຫຍັງ. ຍ່າງໄລ່ເລາະເກັ່ງເນາະ ໄປທົ່ວທີບທົ່ວແດນ. ໂດຍ. ເມື່ອຍແລ້ວກໍເລີຍພັກບໍ່ມື້ນີ້ນ້ອງ ຫຼືວ່າບໍ່ໄດ້ໄປເລີຍ? ແຕ່ເຊົ້າຫັ້ນຄິດຢາກໄປຢູ່ ແຕ່ວ່າບໍ່ຕື່ນ ເຈັບໝົດຕົວນີ້. ອໍ ເຈັບບ່າ. ໂດຍ. ຊັກ ແລ້ວກໍໃສ່ເຂົ້າ ແລ້ວກໍຊັກອີກ. ໂອ້ ເຮັດຄົນດຽວແຕ່ມາເດ້ເນາະ. ໂດຍ. ຕັ້ງແຕ່ເລີ່ມ ຊັກແລ້ວ ແລ້ວກໍສີດຢາອີກ. ອໍ ຄິດຄັນວ່າ ອັນ ຍົກຕົວຢ່າງ ຄືຖ້າໄປເຮັດນີ້ປະມານຈັກມື້ຊະນ້ອງ ແບບວ່າເຂົາເຈົ້າເຮັດຜູ້ດຽວອີກ? ຍັງຫຼາຍມື້. ອີກຫຼາຍມື້ຢູ່. ໂດຍ ປະມານໄດ້ລະ 10 ມື້ ເຮົາເຮັດນີ້ກໍສີ່ມື້ຫ້າມື້ແລ້ວ. ທີ່ວ່າເຮັດຕອນນີ້ນັ້ນ ຄືອັນຢູ່ໝ່ອງອັນນີ້ບໍ່ ໝ່ອງທີ່ວ່າເຈົ້າຖາງຫັ້ນບໍ່? ໂດຍ. ຕອນນັ້ນແລ້ວແລ້ວບໍ່ ໂຊນຕອນນັ້ນ? ຍັງ. ຍັງບໍ່ແລ້ວຢູ່. ໂດຍ ຊັກເຂົ້າໃນນັ້ນ. ບັດນີ້ກໍຈັ່ງມາຕໍ່ຕອນທີ່ວ່າເຮົາໄຖບຸກເບີກຕອນນັ້ນອີກບໍ່? ໂດຍ. ໂອ້ ບໍ່ ຕອນນັ້ນປູກມັນແລ້ວຕອນນັ້ນ. ປູກມັນແລ້ວ. ໂດຍ. ເຮົາບໍ່ໄດ້ປູກເຂົ້າຊະອີກບໍ່? ແລ້ວໂຕນີ້ກ່ອນຈັ່ງຊັກເຂົ້າຢູ່ເທິງ. ມັນເຄິ່ງໜຶ່ງເດ້. ມັນອັນທີ່ວ່າເຈົ້າຕັດຕອນນັ້ນບໍ່? ໂດຍ. ມັນເຄິ່ງ ຊິຊັກເຂົ້າອີກເຄິ່ງ. ເປັນຈັ່ງໃດຊະ ມັນງາມຢູ່ບໍ່? ໂດຍ ງາມ ແຕ່ວ່າຫຍ້າຫຼາຍ. ຍັງບໍ່ໄດ້ເສຍ ຍັງຊັກເຂົ້າ. ເອີ ໄປແລ້ວຫາ ໄປແມ່ ໄປພຸ້ນ. ໂອ້ ນຳໄປແລ້ວຫາ. ໂອ້ ພຸ້ນ ປີກແມວດີໆນີ້ ຮອດເຮືອນພໍ່ເຮົານັ້ນ ເອົາໄປ. ໂອ້ ໂທ້. ຄັນເອົາລາວລະໃຫ້. ເອີ ທຳມະດາແຫຼະ. ຢາກໄປນຳໝູ່ນະເນາະ. ໂດຍ. ໂອ້ ພຸ້ນ ເອົາ ໃຫ້ລະບາດນີ້. ເອີຍ ມາກິນຂະໜົມພີ້ນາເຮີ້ຍ. ໜູໄປຕະຫຼອດ. ວານນີ້ຮອດບ່ອນເດີ່ນເຂົາເຕະຕໍ່ຫັ້ນລະໄປ. ອໍ ຜູ້ໃດ ເຮືອນອັນພໍ່ເຈົ້າພຸ້ນ? ໂດຍ. ຍ່າງແຕ່ພີ້ບໍ່? ໂດຍ. ດື້ແທ້ນີ້ເນາະ ດື້ແທ້. ເອີຍ ໝາກສົ້ມ ອັນໝາກດິນຈີ່ນະ ແກະໃຫ້ລາວເບິ່ງຢູ່ ກິນເບິ່ງໝາກດິນຈີ່ ມັນຫວານ. ໂອ້ຍ ຍ່ຽວແຕກລະບາດນີ້ ຄັກບໍ່ບາດນີ້? ເອີ ຖຸງເທົ້າ. ແຂ້ວບໍ່ມີກໍກັດເລີຍໂຕນີ້. ໂດຍ. ກໍຄ່ອຍເຮັດແຫຼະເນາະ. ໂດຍ. ເຮັດແນວໃດເນາະ ຄັນວ່າມີພີ່ນ້ອງກໍຊ່ອຍເອົາແຮງກັນ ມັນຈັ່ງແລ້ວໄວ. ມີຢູ່ພີ່ນ້ອງ ແຕ່ວ່າເຂົາເຮັດໄຮ່ເຂົາຄືກັນ. ເຂົາເອົາແມ່ເຖົ້ານ້ອງລາວ ແຕ່ເມຍ ແຕ່ບ້ານເມຍລາວ. ແລ້ວເຂົາເຮັດຊ່ອຍ. ມັນກໍ ຄັນວ່າມີຊ່ອຍ ພີ່ນ້ອງຊ່ອຍກັນກໍຊິແລ້ວໄວເນາະ. ໂດຍ. ອັນນີ້ຄືວ່າເຮັດຄົນດຽວ ຄັນວ່າໃຫ້ທາງນ້ອງຮັງອັນນີ້ເນາະ. ໂດຍ. ແຕ່ວ່າບັດບໍ່ມີຜູ້ເອົາລູກເນາະ. ໂດຍ. ຄັນເຮົາຊັກເຂົ້າແບບນ້ອງຮັງຫັ້ນໃສ່ເຂົ້າໃນຫັ້ນ ເຮົາຊັກ ນ້ອງຮັງໃສ່ຫັ້ນ ໃນນັ້ນ ຜູ້ໜຶ່ງຊັກໄປເນາະ. ໂດຍ. ຜູ້ໜຶ່ງເອົາເຂົ້າປ້ອນໄປນຳຫຼັງ. ໂດຍ ໄວຢູ່. ອັນນີ້ເຮົາຜູ້ດຽວຊັກກ່ອນ ແລ້ວກໍປ້ອນເຂົ້າອີກ ຫຼົບໄປຫຼົບມາບໍ່? ໂດຍ ຈົນເມື່ອຍ ເຮົາຈົ່ມຜູ້ດຽວ ໂອ້ຍ ລຳບາກ. ໂອ້ຍ ທຳມະດາ ບໍ່ແມ່ນລຳບາກດອກເນາະ ມັນກໍ ມັນເປັນ ງ່າຍໆ ຖ້າເຮົາບໍ່ເຮັດ ເຮົາກໍບໍ່ໄດ້ຫັ້ນແຫຼະ. ໂດຍ. ມັນເມື່ອຍຫັ້ນແຫຼະ ເມື່ອຍແຕ່ຕອນເຮັດ. ບັດຊັກແລ້ວ ແລ້ວກໍເອົາອັນນັ້ນອີກ ເອົາຈັກນັ້ນໄປສີດຫຍ້າອີກ. ຫຍ້າກໍຮົກແຮງ. ວານນີ້ຈົນເມົາ ເມົາຢາເຮົາສີດ. ໂອ້ ລະວັງເດີ ອາກາດຮ້ອນຊ້ຳເນາະ. ໂດຍ. ອາກາດແດດຮ້ອນເອົ້າຊ້ຳ. ກໍເລີຍມື້ນີ້ພັກກ່ອນ ມື້ນີ້ເນາະ. ໂດຍ ພັກກ່ອນ. ບໍ່ໄຫວ ປວດກ້າມເນື້ອເນາະ ຄັນຊິເວົ້າກະ. ໂດຍ. ເມື່ອຍແຮງ. ຄັນອັນທາງນ້ອງຊຽງລາວວ່າງ ຍັງມາເອົາອີກເນາະ ຜູ້ລາວຮູ້ເອົາເດັກນ້ອຍເປັນ. ລາວກໍບໍ່ວ່າງຄືກັນ ພໍໄດ້ໄປຊ່ອຍກັນ. ທາງນັ້ນກໍຊັກເຂົ້າຄືກັນ. ຄັນວ່າຈ້າງນີ້ເດ້ຊະ ເຂົາເຈົ້າວັນເທົ່າໃດຊະເຈົ້າ? ມີຄົນໄປບໍ່ ສົມມຸດຈ້າງ? ມີຢູ່ຄົນ. ມີຢູ່ບໍ່? ໂດຍ. ວັນເທົ່າໃດເຂົາເຈົ້າເອົາ? ຈັກລະ ຈ້າງນຳເຂົ້ານະ. ຕອນນັ້ນວັນລະແສນ. ວັນລະແສນ. ໂດຍ. ມັນຍາກໃດ໋ ຄັນຊັກເຂົ້າ. ຄັນເຮົາປູກເອົາມັນໄດ້ຢູ່ ມັນມີຕົ້ນມັນແລ້ວ ມັນງ່າຍບາດນີ້. ນີ້ມັນຊັກເປັນໝາກເລີຍ. ໃສ່ອັນຫຍັງກໍ ພາຍກະບຸງບໍ່? ໂດຍ. ໃສ່ຕະກ້າແລ້ວກໍຄ່ອຍຢອດໆໄປເນາະ. ໂດຍ. ໃສ່ຫຼາຍມັນກໍບໍ່ງາມອີກ. ຈ້າງເອົາຄົນຈັກ 10 ຄົນນີ້ເນາະ ມື້ດຽວນີ້ກະແລ້ວຢູ່ບໍ່? 10 ຄົນ ມື້ດຽວໄວແລ້ວ. ຮະ? ຈັກ ບໍ່ຮອດ 10 ຄົນ ປະມານຈັກຫົກເຈັດຄົນເນາະ. ໂດຍ ຫົກເຈັດຄົນ ຈ້າງມື້ໜຶ່ງເນາະ ວັນລະແສນເນາະ. ໂດຍ ປະມານເຈັດແປດແສນນີ້ ເອົາ ປະມານເຈັດແປດແສນນີ້ ສົມມຸດຫັ້ນນະພີ່ນ້ອງເອີຍ. ແລ້ວເລີຍ ບັດນີ້ມີແຕ່ດູແລເຮັດວຽກໂຕອື່ນໄປເນາະ. ໂດຍ ຊິໄດ້ ເພາະວ່າຊ່ວງນີ້ນັ້ນມີແຕ່ເຂົາເຈົ້ານັ້ນປູກເຂົ້າເບິດແລ້ວ. ໂດຍ ໄປຕິດຕາມເບິ່ງແຕ່ລະເຂດນີ້ ປູກເຂົ້າປູກນ້ຳເບິດເລີຍ. ຜູ້ອື່ນເຂົາມີຜູ້ເຮັດຫຼາຍໄວ. ບັດເຮົາ ໂອ້ຍ ລ້ຽວທາງໃດກໍບໍ່ເຫັນໝູ່ຄູ່ຊ້ຳ. ພີ່ນ້ອງກໍບໍ່ເຫັນຈັກຄົນບໍ່? ໂດຍ ສັກຜູ້ດຽວ ສັກແລ້ວກໍຢອດເຂົ້າອີກ. ເທື່ອກໍຫິ້ວເຂົ້າ ເອົາໜໍ່ອັນນັ້ນອີກ ໜໍ່ແຄມໃນໄຮ່ກໍກິນ. ໜໍ່ແຄມກິນກັບເຂົ້າບໍ່? ໂດຍ. ເມື່ອຈົນຄ່ຳ ວານນີ້ກໍຄ່ຳ. ເລີ່ມສະຕາດອີກຫຼາຍມື້ເນາະ. ໂດຍ ອີກ 10 ກວ່າມື້ເນາະ. ໂດຍ ເອົາ ຄືຊິເສຍຫຍ້າເສຍຕອງອີກເນາະ ເມື່ອຍຫຼາຍເຕີບຢູ່ແລ້ວ. ຍັງຫຍ້າອີກຢູ່ນະ ຫຍ້າກໍຮົກ. ຫຍ້າກໍເລີ່ມປົ່ງຂຶ້ນອີກແລ້ວບໍ່? ໂດຍ. ເຮົາຄິດວ່າ ໂອ້ ບໍ່ມີໃຜດອກ ຊິເຮັດເຮົານີ້ແຫຼະ. ນ້ອງຮັງກໍ ເອົາ ເຮັດບໍ່ໄດ້. ນ້ອງຮັງກໍຄັນ ຄືເວົ້ານະ ຄັນມີຄົນເອົາຄົນນ້ອຍຫັ້ນກໍຊິອັນນີ້ຢູ່ເນາະ. ໂດຍ. ເນາະ ອັນລົດຈັກນັ້ນເອົາໄວ້ໝ່ອງອື່ນໄດ້ບໍ່ນ້ອງ? ລົດຈັກເຈົ້ານີ້ແຫຼະ. ໄດ້. ສ່ຽວເດ້ ຢ້ານ ນີ້ ຢ້ານນີ້ ໝໍນ້ອຍໆນີ້ແຫຼະນີ້. ໂດຍ. ຢ້ານມັນໄປປີນໄປຫຍັງ ລົດມັນບໍ່ແມ່ນຂາຕັ້ງແບບຊີ້ຊັບ. ໂດຍ. ຄັນຂາຕັ້ງແບບນີ້ນີ້ຊິແໜ້ນຢູ່ ອັນນັ້ນບັດຂາຄ້ຳໄປແບບຊັ້ນ ລົດຢ້ານມັນດຶງຊີ້ໄດ໋. ໂດຍ. ຈັກໜ້ອຍກ່ອນເສຍມີ ເອົາດຶງ ເອົາໄປໄວ້ມຸມໃດມຸມໜຶ່ງ ມຸມທີ່ວ່າລາວແບບບໍ່ໄດ້ຢູ່ຫັ້ນນະ. ໂດຍ. ຊັ້ນກໍແຈຮົ້ວພຸ້ນກໍໄດ້ພຸ້ນ ມັນເປັນຫຍັງລະມັງເນາະ. ໂດຍ. ໄກເພື່ອອັນນັ້ນນະ ຍ່າງໄປວ່າຊິຕຳເຫຼັກຫັ້ນນະ ຈັກໜ້ອຍຫົວ ໄປຄອຍໄປຢືນຂະເຍົາ ໂອ້ຍ ຫຍຸ້ງອີກແລ້ວ ໜັກແລ້ວລົດ. ອັນນີ້ກໍລືມສັງເກດເບິ່ງ ອັນນີ້ທາງປາດຸງ FC ເພິ່ນຄອມເມັນມາບອກວ່າຢາກໃຫ້ທາງອາເຈືອງເອົາລົດນີ້ໄປທາງອື່ນແດ່ ຢ້ານວ່າຊັ້ນ. ໂດຍ. ມາເຫັນແລ້ວກໍ ໂອ້ຍ ນີ້ແຫຼະພີ່ນ້ອງເອີຍ ວົນວຽນນີ້ ລາວບໍ່ໄດ້ໄປໃສວະ ແມ່ນແທ້ແຫຼະແບບນີ້ ເອົາໄປໄກພຸ້ນ ຢູ່ກະຕູບພຸ້ນກໍໄດ້ ເອົາໝ່ອງໄກໆ ລູກຈັກໜ້ອຍ ຫັ້ນ ເຫັນບໍ່ ຕຳຫຍັງຫະ ລາວລົ້ມຕະຫຼອດ. ເອົາໄປໂລດ ເອົາໄປໂລດ ຕຳເຫຼັກບໍ່? ຫັ້ນ ຕຳຫົວເຫຼັກ ນີ້ເຫຼັກແຫຼມໆນີ້ກີ້ນີ້ ໃສ່ກີ້ນີ້ ບໍ່ ຫົວໜູ ເຈັບແລ້ວ. ດາວ ດາວ. ເອົາ ພຸ້ນເອົາໄປໄວ້ພຸ້ນ ເອົານີ້ ເອົາແກະກິນນີ້ ເອົາ ນີ້ໆ ໂອ້ ທ້ວງຢາກິນນີ້ເນາະ ໃຫ້ເປັນໝ່ອງຕາລາງເຮືອນເຮົາໃຫ້ມັນໂລ່ງຊະ ເພາະວ່າຄິດຊະວ່າເຮົານະມີລູກນ້ອຍເນາະ ເພື່ອຄວາມປອດໄພຫັ້ນແຫຼະ ເອົາໄວ້ໄກໆໂລດ ຫັ້ນແຫຼະ ເອົາຄ້ຳໄວ້ຫັ້ນ ມັນບໍ່ໄປຮອດພຸ້ນດອກບາດນີ້ ໄປຢູ່ແຕ່ເຮືອນຊານນີ້ແຫຼະ ນ້ອຍ ໄປແລ້ວ ຍູ້ໄປແລ້ວ ເດ້ ມັນກໍໂລ່ງບາດນີ້ ຫຼິ້ນຢູ່ນີ້ເລີຍ ສຳບາຍ ຫົວແຕກເລີຍບໍ່? ປັ້ງເລີຍບໍ່? ໂອ້ ເອີຍ ຊິໄປອີກບໍ່ຫະ? ພວກອ້າຍ ບໍ່ ເອົາຫຍັງມາໃຫ້? ໄດ້ຫຍັງນະ? ມາຂໍ ເອົາມາ ມານີ້ ມານີ້ ໂອ້ ບໍ່ໃຫ້ເອີຍ ໂອ້ ມາ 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 ມາລຸງຂໍມາ ອ້າວ ຕິດມືອີກ ມັນຊິໜີບມືຫາ ເອົາມາແມ ເອີ ຈິດອັນຫາກັນດຳເຈືອດ ເອົາແມ ເອົາໄວ້ສູງໆ ພວກນີ້ ຈັ່ງໄດ້ປັອກແຮງອີກແຫຼະ ດື້ເລີຍພະລັດ ລະວັງເດີເນາະ ອອກໄປໄກ ພຸ້ນ ນ້ອງຫ້າງຂ້າງໄມ້ນະ ມັນລອດເອົາ ເພາະມັນຕ້ອງເຮັດຂ້າງກັບເຂົາ ວ່າມັນລອດໄດ້ເດ້ ໂດຍ ຕ້ອງເຮັດແບບຖີ່ໆ ອັນຕາໜ່າງໄປ ວນນັ້ນມັນບໍ່ພໍເນາະ. ໂດຍ. ຕາໜ່າງຕາຂ່າຍຕົວໜຶ່ງນະ ຂັງໄວ້ໄດ້ຢູ່. ອັນນີ້ລາວລອດໄດ້ ອັນນີ້ນະ. ໂອ້ ຮ້ອນແດດມາແມ່. ນອນແລ້ວບໍ່ນີ້? ຍັງ. ຍັງບໍ່ທັນນອນບໍ່? ໂດຍ. ໂອ້ ກິນດີເນາະ ໝາກໄມ້ກັນເນາະ ໝາກໄມ້ລິນຈີ. ເດີ ລີພຸ້ນລາວເອົາໝາກເຜັດຍຳ. ກິນໝາກພິກ? ໂດຍ. ໂອ້ ບໍ່ເບິ່ງ ລາວເຮັດຜິດເອງ ລາວບໍ່ໃຫ້. ຍຳມັນປິດໝາກພິກຢູ່ໃນກົກນະບໍ່? ໂດຍ. ປິດຍຳກິນເລີຍ? ໂດຍ. ວ້າ ໂຫດແທ້. ປ້າ ແດດອອກມາຮ້ອນບີໂລດນີ້ເນາະ. ແດດແບບນີ້ແຫຼະ ສັກເຂົ້າ. ມັນຮ້ອນແບບວ່າມັນເປັນເມື່ອຍໆແລ້ວໄດ໋ແບບນີ້ເນາະ. ໂດຍ. ເຮົາຈົນຫາຍໃຈບໍ່ອອກ. ຮ້ອນເມື່ອຍແລ້ວ ເມົາຢານີ້. ມື້ນີ້ກໍເລີຍພັກກ່ອນ. ນອນເນາະ ຄົນນ້ອຍກະບໍ່ໄດ້ໄປໄດ້ສຽບທ້ອງສຽບຫຍັງບໍ່? ໃຊ່ແລ້ວເນາະ. ເດັກນ້ອຍປ້ອນເຂົ້າໄວ້ນັ້ນກະຊິ ສ່ວນຫຼາຍກະຊິສຽບທ້ອງ. ຕ້ອງໄດ້ສຽບທ້ອງສຽບໄສ້ຫັ້ນລະ. ພັກຜ່ອນ ມື້ອື່ນນີ້ລຸຍຕໍ່ເນາະ. ໂດຍ ມື້ອື່ນໄປຕໍ່ອີກ. ອ້າຍເນາະ ຊື້ວິທະຍຸເດີ ຊື້ MP3 ໄປເປີດໂລດ. ໂດຍ. ເຮັດຄົນດຽວມັນຈັ່ງບໍ່ເມື່ອຍ. ບໍ່ ເຮົາກໍຄິດຢູ່ວ່າໄດ້ວິທະຍຸນີ້ຄັກແລ້ວ ເປີດເພງ. ໄດ້ວິທະຍຸ ຫຼືວ່າອັນຫຍັງເກາະ ເຊື່ອມຕໍ່ບລູທູດນະເນາະ. ໂດຍ. ເປັນລຳໂພງຮະ ພໍໄດ້ເປີດເຮັດວຽກເມື່ອຍຄົນດຽວກໍຍັງໄຄຢູ່ເດ້ ພໍໄດ້ຍິນສຽງເພງ ຫວາກຫວາກຢູ່ແຖວພູພຸ້ນວະ. ໂດຍ. ຕອນແລງກໍມາ. ນາໆ ໂອ້ ຄັດຢາກໄດ້ຫຍັງນະ? ອັນນີ້ແລ້ວເພິ່ນຮ້ອງວ່າຄົນຄັດບໍ່? ໂດຍ. ຄັດຢາກໄດ້ ໂຕມັນຢາກໄດ້ ອັນ ຕ້ອງໄດ້. ມັນຈຶ່ງ ແມ່ນຫຍັງບາດນີ້? ຢາກໄດ້ຫຍັງບາດນີ້? ໜ້າຮັກນະ. ມັນຫວານເດ້ ໝາກມັນໃຫຍ່ ມັນຫວານ. ແລະອັກອັນຫາງດ້ານນະ. ຖິງທ້າວເພິ່ນເນາະ ໂອ້ຍ ຊອນແທ້ເດ້. ດີຄືກັນລະ ເວລາຍ່າງໄປມັນຈັ່ງບໍ່ ຕີນຈັ່ງບໍ່ເປັນຫຍັງ. ໂດຍ. ໃສ່ຖົງເທົ້າໃຫ້ລູກກໍດີລະ. ເປີດຈັກໜ້ອຍນີ້ໄປອີກເດ້ນີ້ເນາະ. ໂດຍ. ໂອ້ ລະວັງແດ່ນີ້ເນາະ. ເບິ່ງຜົມຕັດ ຢາກຕັດຜົມກໍໃຫ້. ຍາກອັນນີ້ໃຫຍ່. ເດັກນ້ອຍສ່ວນຫຼາຍນະ ຕັດກໍມີແຕ່ໄປເຂົ້າຮ້ານນັ້ນແຫຼະ ເຂົາໃສ່ເຄື່ອງ ອັນດັກເຕີອັນນັ້ນ ແອດແອດຄາວດຽວ ກໍພໍ 1 ນາທີດອກນີ້ ແປັບດຽວ. ຄັນເຮົາຄຸມຕັດໄປຊີ້ນະ ມັນມຶດມັດ. ໂດຍ. ເດັກນ້ອຍມຶດມັດ ຄ້າຍໆວ່າມັນລຳຄານຫັ້ນແຫຼະ ເອົາງ່າຍໆຊະ ເຮົາຕັດ ຕ້ອງໄປຮ້ານເລີຍ ແປັບດຽວ. ກ້ວຍໄດ້ສະງາມຢູ່ບໍ່? ກ້ວຍງາມຢູ່. ຍັງບໍ່ໄດ້ຖາງ ສວນກໍຍັງບໍ່ໄດ້ຖາງ. ຫຼາຍຢ່າງຫຼາຍແນວເນາະ. ໂດຍ. ມີພາລະຫຼາຍຢ່າງເນາະ. ປີໜ້າພຸ້ນແຫຼະຈຶ່ງໄດ້ຂາຍ. ປີນີ້ຍັງບໍ່ເປັນໝາກ. ທາງອັນວ່າຫຍັງເກາະ ທາງນ້ອງສອນມື້ວານນີ້ກະ ໃຫ້ລາວໄປຕັດຫຍ້າຢູ່ເຮືອນໃຫ້ມື້ວານນີ້ກະ. ໂດຍ. ຕັດກອບລອບໆ ແຕ່ແບບຄືບໍລິເວນຄືເຈົ້າຕັດໃຫ້ເທົ່ານັ້ນລະ ມັນແດດແຮງ ຕັດໄດ້ບໍ່ໄດ້ຫຼາຍປານໃດ. ບໍ່ ຫຍ້າແບບນັ້ນມີແຕ່ສີດເອົາມັນຕາຍ. ມັນເປັນຫຍ້າຄາເນາະ. ໂດຍ. ຕັດກໍບໍ່ເຫິງນະ ຈັກໜ້ອຍກໍປົ່ງປຶບອີກນະ. ຈັກໜ້ອຍມັນກໍຂຶ້ນອີກ. ຍິ່ງຕັດຍິ່ງປົ່ງແລ້ວບໍ່ຊັ້ນນະ. ໂດຍ. ມັນຄ້າຍໆວ່າມັນເລັ່ງນະ ຄັນຊິເວົ້າກະ ຄືຫຍ້າແຖວນີ້ຍັງວ່ານີ້ເນາະ. ຫຍ້າແບບນັ້ນ ຍາກຍ່າງ ຢ້ານຢຽບ ມັນເປັນໜາມ. ເປັນຫຍ້າຄາ ມັນເປັນຄົມ. ໂດຍ. ຫຍ້າເປັນຄົມ ຍ່າງບໍ່ໃສ່ເກີບນີ້ບາດຕີນໂລດແຫຼະ. ໂດຍ. ໂອ້ເນາະ ມາກິນໂຕນີ້ເນາະ. ງຽບເລີຍບາດນີ້. ເບິ່ງກິນຮອດອັນນັ້ນ. ກິນຮອດກາບບໍ່? ໂດຍ. ຫຍ້ຳຮອດໃນ. ໂອ້ ໂຫດດອກເລີຍນີ້. ມາ ມາ ເອົາເຮີ້ຍ. ແຂງແຮງເນາະ ຍ່າງໄວ ແລ່ນ ໂອ້ຍ. ມາເບິ່ງຂອງປູກຂອງຝັງກັນເນາະ ໃຄຢູ່ ພາກຝົນຕົກລົງມາກະຊຸ່ມເຢັນ. ໝາກຫຸ່ງສອງໝາກໃຫຍ່. ເລີ່ມໃຫຍ່ແລ້ວກໍດູແລດີໆ ຈັກໜ້ອຍກໍໄດ້ກິນຕະຫຼອດນີ້ນະ ມັນປົ່ງມາຕະຫຼອດໝາກມັນ. ໂອ້ຍ ຈ້ະ. ນະ ນັ້ນແຫຼະເນາະ ພັກຜ່ອນມື້ນີ້ເນາະ. ໂດຍ. ມື້ອື່ນໄປຕໍ່. ແວ່ນອອກແລ້ວ. ມັນຫັກແລ້ວເບິ່ງນັ້ນ. ກໍເລີຍເອົາອອກ. ໂດຍ. ມັນເອົາແວ່ນອອກ ມັນຈັກແນວໃດເນາະ ເບິ່ງຄືບໍ່ງາມເນາະ. ຄືຕະລຸຍແບບໜຶ່ງນະ ແຕ່ວ່າລົດຢູ່ພີ້ບັດ ອັນໃສ່ຕະກ້າບັດບໍ່ມີເນາະ. ບໍ່ມີບ່ອນໃສ່. ນີ້ ຕ້ອງໄປລັດແປງເອົາແທ້ນີ້ເນາະ. ໂດຍ ຕ້ອງໄປເຈາະເອົາ. ບໍ່ຄືລົດມາແຕ່ໄທ ແມ່ນ ລົດມາແຕ່ໄທນັ້ນ ມັນເປັນຮູ ເອົາຕະກ້າໃສ່ ພໍໄດ້ໃສ່ເຄື່ອງຂອງ ກໍຄືລົດນ້ອງຊອນນະ ລົດມັນຊິໃສ່ຕະກ້າ. ອັນນີ້ແຫຼະໄປໃຫ້. ໄດ້ດອກ ມັນແຮງເນາະ. ໂດຍ. ໂອ້ໂຫ ປະຢັດນ້ຳມັນອີກ ເອີຍເນາະ. ໄປຊະເນາະ ສູ້ໆເດີ. ໂດຍ. ເດີນທາງກ່ອນ ໄປວຽກຕໍ່ອີກກ່ອນເນາະ. ສະບາຍດີ. ໂດຍ ເນາະ ໄປກ່ອນ ໄປກ່ອນ. ສະບາຍດີ. ໃສ ພີ້ລະວ່າເຮີ້ຍ. ເອົາ ຈັກໜ້ອຍກໍແລ່ນອອກໄປພຸ້ນແຫຼະ ອີກຈັກໜ້ອຍຫັ້ນເນາະ. ນອນທາງນີ້ກໍເນາະ. ຮະ ໄປກ່ອນເດີ. ໄປແລ້ວ ໄປແລ້ວ ໄປ ໄປບໍ່ ໄປຕັດຜົມໄປບໍ່? ແດດຊ້ຳເນາະ. ເປັນທາງຜ່ານ ເປັນທາງເດັກນ້ອຍກຳລັງດື້ກຳລັງສົນ ຢູ່ໃນຄວາມດູແລເລີຍນີ້ ພີ່ນ້ອງເອີຍເນາະ. ໄປລົດໄປລາງ ຂຶ້ນລົດຂຶ້ນລາງ. ໄປ ຫັ້ນແຫຼະເນາະ ກະມາຢ້ຽມຢາມຖາມຂ່າວທາງອາເຈືອງ. ຊ່ວງນີ້ກະຕ້ອງກັດແຂ້ວອົດທົນສູ້ແດ່ຈັກໜ້ອຍ ພີ່ນ້ອງເນາະ ເພື່ອໃຫ້ຜ່ານໄປໃນຊ່ວງກຳລັງທຳມາຫາກິນເນາະ ທຳອາຊີບ ເຮັດໄຮ່ເຮັດສວນ ຕ້ອງກັດແຂ້ວສູ້ທົນແດ່ຈັກໜ້ອຍ ພີ່ນ້ອງເນາະ. ຖ້າບໍ່ສູ້ນີ້ກະບໍ່ໄດ້ເລີຍ ພີ່ນ້ອງເອີຍ. ເອົາ ເປັນກຳລັງໃຈໃຫ້ເນາະ ພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີເນາະ ເດີນທາງໄປວຽກຕໍ່ອີກກ່ອນເນາະ. ພົບພໍ້ກັນໃນຄລິບໜ້າ ດຽວຈັ່ງມາຢ້ຽມຢາມຖາມຂ່າວໃໝ່ເນາະ ປ້າລັກນ້ອຍ ພີ່ນ້ອງເອີຍ. ບາຍບາຍເດີ ພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ ສະບາຍດີ.